ບັນພະບຸດ. ເປີດເລື່ອງວັນທີ 3 ທີ່ເລີ່ມມີອາການຂອງໂລກຄວາມຈຳເສື່ອມ. ຄູ່ໝັ້ນຂອງເອ ບາທິຕາ ກໍໄດ້ໄປແຈ້ງເອຢູ່ລະຫວ່າງທາງເດີນກັບບ້ານ. ສິ່ງທີ່ເຂົາຖາມອາໄດເອກໍບໍ່ຍອມຕອບ, ເອົາບໍ່ສາມາດຈັບເຂົາ ແລະ ເລື່ອງລາຍອື່ນບໍ່ໄດ້ອີກ. ຕົກດຶກຄືນນັ້ນ, ສີລັດທີ່ຮູ້ສຶກກະດຽວກັບອາໄລບາງຢ່າງຈົນເຮັດໃຫ້ເອນອນບໍ່ຫຼັບ ແລະ ຫວາດຜົວຢູ່ຕະຫຼອດ, ຈົນກະທັ່ງຢູ່ດີໆກໍມີສຽງເຂົາທີ່ປະຕູຫ້ອງ. ມັນກໍຍິ່ງເຮັດໃຫ້ເອຮູ້ສຶກກະດຽວໃນບັນທິດທີ່ສູນຫາຍໄປ ແລະ ສັກພັກປະຕູຫ້ອງກໍໄດ້ເປີດອອກ. ທັນໃດນັ້ນ, ເອົາມີໜອນມຸງຕົວໃຫຍ່ ຍັກທີ່ນຳຕົວຍາວ ແລະ ເຕັມໄປດ້ວຍຄັນທິວດັງຂອງມັນເມືອກສໍເລືອດສໍນອງຢ່າງໜ້າກະດຽວ. ມັນຄ່ອຍໆເຄື່ອນທີ່ເຂົ້າຫາເອ ຈົນສັນອັງກິດຮ້ອງດັງຂຶ້ນດ້ວຍຄວາມກະດຽວ. ແລະ ໃນເຊົ້າວັນຕໍ່ມາ, ສີລັດກໍໄດ້ເລົ່າເລື່ອງຄວາມຝັນໃຫ້ກັບມາຄິຕາຟັງ, ກໍບອກວ່າເອຮູ້ສຶກເໝືອນຕົວເອງນັ້ນກຳລັງຈະເປັນບ້າ ແລະ ກໍຍັງເຫັນພາບຫອນຢູ່ບໍ່ໆ, ແຕ່ເຂົາກໍຮູ້ສຶກສົງສັບຢູ່ວ່າພາບຫອນທີ່ເອເຫັນນັ້ນ ທຳໄມມັນຈະຕ້ອງເປັນໜອນມຸງຕົວຍາວດ້ວຍ, ສິ່ງທີ່ເອເອງກໍບໍ່ຮູ້ເໝືອນກັນ, ແຕ່ມັນກໍໜ້າກະດຽວອອກມາ ແລະ ເພາະເຂົາເຫັນວ່າເອນັ້ນຮູ້ສຶກເຄີຍ ແລະ ກະດຽວກັບເລື່ອງທີ່ເລົ່າ, ເຂົາຈຶ່ງໄດ້ຊວນເອເອົາໄປເດີນເລີຍດ້ວຍກັນຂ້າງນອກ, ເພາະເຂົາເຫັນວ່າຖ້າຢູ່ແຕ່ໃນຫ້ອງມືດໆທັງວັນ ກໍອາດຈະເຮັດໃຫ້ຟັນແປລັກແປລັກກໍຕາຍ. ຈາກນັ້ນທັງຄູ່ກໍໄດ້ອອກມາເດີນເລີຍ ແລະ ໄດ້ມານັ່ງພັກກັນຢູ່ທີ່ລິມແມ່ນ້ຳແຫ່ງໜຶ່ງ. ມາທິຕາໄດ້ບອກກັບເອວ່າເຂົາຮັກເອ, ແຕ່ຖາມວ່າເອນັ້ນຍັງຈຳໄດ້ຫຼືບໍ່? ແຕ່ລິສານ້ຳກັດຈຳເລື່ອງລາຍກ່ອນນັ້ນແທບຈະບໍ່ໄດ້ເລີຍ, ແຕ່ເຂົາກໍບໍ່ໄດ້ວ່າອາໄລໆ ເພາະຮູ້ວ່າເອນັ້ນເປັນໂລກຄວາມຈຳເສື່ອມ ແລະ ບອກວ່າຖ້າເກີດເຂົາຄວາມຈຳເສື່ອມຂຶ້ນມາລໍກໍບໍ່ຄິດ, ເຂົາກໍຮູ້ສຶກກະດຽວແລ້ວ, ເພາະຄວາມທົດລອງອັນສະແສນສຳຄັນຈະຕ້ອງຫາຍໄປ. ເຂົາເອງກໍຄົງຮັບບໍ່ໄດ້ເໝືອນກັນ ແລະ ສັກພັກບໍ່ຄິດກໍຊວນວິສາໄປທີ່ບ້ານຂອງເຂົາ, ໂດຍເຂົາບອກວ່າຕອນນີ້ໂບຂອງເຂົານັ້ນປ່ວຍຢູ່, ຄົງບໍ່ເປັນອາໄລໆຫຼາຍ ແລະ ຈາກນັ້ນທັງຄູ່ກໍໄດ້ມາຍັງບ້ານຂອງເຂົາ, ແຕ່ດູເໝືອນວ່າໂບຂອງເຂົານັ້ນຍັງຄົງຫຼັບຢູ່. ກ່ອນເຂົ້າບ້ານ, ລິສາໄດ້ຖາມເຂົາວ່າອາການປ່ວຍຂອງໂບຂອງເຂົານັ້ນໜັກມາກເລີຍບໍ່? ເຂົາໄດ້ບອກເອວ່າແຕ່ກ່ອນໂບເຂົາເປັນນັກຂຽນທີ່ຂຽນກ່ຽວກັບນິຍາຍປະຫວັດສາດອາໄລໆ ສິ່ງທີ່ທຳນອງນັ້ນ, ແຕ່ພໍລົ້ມປ່ວຍເຂົາກໍຂຽນອາໄລໆບໍ່ໄດ້ອີກ. ສ່ວນແມ່ຂອງເຂົາກໍຕາຍໄປຕັ້ງແຕ່ເຂົາຍັງເດັກ. ຫຼັງຈາກທີ່ທັງຄູ່ໄດ້ເຂົ້າໄປນັ່ງຄຸຍກັນໃນບ້ານ, ມີຕາສັງເກດໄດ້ວ່າວິທະຍາສາດນັ້ນມີອາການລຸກລີ້ລຸກລົນ. ເຂົາຈຶ່ງໄດ້ບອກເອວ່າ ສຳລັບເອໃນຕອນນີ້ຄົງຮູ້ສຶກວ່າມາບ້ານຫຼັງນີ້ເປັນຄັ້ງແລກ, ແຕ່ວ່າຈິງໆແລ້ວເອນັ້ນໄດ້ມາທີ່ນີ້ຕັ້ງຫຼາຍຄັ້ງ. ແຕ່ໃນລະຫວ່າງບົດສົນທະນານັ້ນ, ຈູ່ໆກໍມີສຽງບາງຢ່າງເກີດຂຶ້ນ. ນ້ອງວິທະຍາສາດໄດ້ຖາມເຂົາວ່ານັ້ນມັນສຽງອາໄລບໍ່? ເຂົາຈຶ່ງໄດ້ບອກເອວ່ານັ້ນກໍແມ່ນສຽງການເຄື່ອນຕົວຂອງໂບຂອງເຂົາເອງ ແລະ ທ່ານກໍຄົງຈະຕື່ນຂຶ້ນມາແລ້ວ. ແຕ່ເອກໍຮູ້ສຶກວ່າອັນນັ້ນມັນຟັງດູແປກໆ, ກະທັ່ງໂບຂອງເຂົານັ້ນເປີດປະຕູຂຶ້ນມາ ແລະ ນອນເຄື່ອນຕົວມາດ້ວຍທ່າທາງທີ່ແປກໆ. ເພາະໂບຂອງເຂົາເຫັນສີລັດກໍໄດ້ພູດທັກທາຍເອ, ໂບບອກວ່າໃນໆເອກໍຈະແຕ່ງງານກັບລູກຊາຍຂອງໂບແລ້ວ, ໂບກໍຕ້ອງຂໍຝາກໃຫ້ເອດູແລເຂົາດ້ວຍ, ເພາະໂບເອງກໍຄົງຢູ່ໄດ້ອີກບໍ່ນານ. ລະຫວ່າງນັ້ນ, ມາທິຕາກໍພະຍາຍາມທີ່ຈະບອກໃຫ້ໂບນັ້ນກັບໄປພັກຜ່ອນ, ເອົາໂບກໍບອກວ່າຈະມາພູດອາໄລໆຕອນນີ້, ເພາະລິສາເອງກໍຍັງມີອາການຄວາມຈຳເສື່ອມຢູ່. ພໍເຫັນດັ່ງນັ້ນ, ໂບຂອງເຂົາຈຶ່ງໄດ້ເຄື່ອນຕົວກັບອອກໄປ. ແຕ່ວ່າລະຫວ່າງນັ້ນ, ລິສາກໍເໝືອນຈະໄດ້ຍິນສຽງຂອງຜູ້ຍິງຄົນໜຶ່ງພູດຂຶ້ນມາ, ແຕ່ເອເອງກໍຈັດໃສ່ຄວາມບໍ່ໄດ້, ກໍບໍ່ຮູ້ວ່າທີ່ມາຂອງສຽງນັ້ນມາຈາກໃສ. ເອຈຶ່ງໄດ້ທຳເປັນເຊໂຊຍໄປ, ເພາະກະດຽວວ່າຄົນອື່ນນັ້ນຈະຫາວ່າເອເປັນບ້າ. ຕົກເຢັນວັນນັ້ນ, ເອກໍເອົາແຕ່ຄິດເລື່ອງທີ່ເອຝັນ, ຕິດເຄີຍຄວາມໜ້າກະດຽວນັ້ນ, ມັນຍາກທີ່ອະທິບາຍອອກມາເປັນຄຳພູດ. ແຖມເອເອງຍັງຮູ້ສຶກວ່າທີ່ເອຕ້ອງມາເປັນຄວາມຈຳເສື່ອມວັນນັ້ນ, ກໍອາດຈະເປັນເພາະວ່າເອນັ້ນໄປເຈີອາໄລທີ່ໜ້າກະດຽວມາກໆ, ສະໝອງກໍເລີ່ມປິດກັ້ນມັນເອົາໄວ້ ແລະ ອາໄລລະທີ່ມັນໜ້າກະດຽວຈະທຳໃຫ້ເອນັ້ນຄວາມຈຳເສື່ອມໄປ. ເອົາທັງພໍໄປຍັງບ້ານຂອງມາຮິຕາ, ເອກໍເລີ່ມວິຕົກຫຼາຍຂຶ້ນໄປອີກ, ຫຼືເປັນເພາະບາງຢ່າງໃນບ້ານຂອງເຂົາທີ່ທຳໃຫ້ເອນັ້ນຄວາມຈຳເສື່ອມກັນແນ່. ໃນລະຫວ່າງທີ່ເອກຳລັງສັບສົນ ແລະ ທີ່ຊົງສັບໄປໝົດ, ຢູ່ດີໆແມ່ຂອງເອກໍໄດ້ເຂົ້າມາບອກກັບເອວ່າມີຕາມາຫາທີ່ໜ້າບ້ານແລ້ວ. ເພາະເຂົາເຈີເອ, ເຂົາກໍດູມີທ່າທາງທີ່ຮ້ອນລົນ ແລະ ບອກວ່າເຂົາຂໍໂທດທີ່ມາລົບກວນເອໃນຕອນນີ້, ແຕ່ມັນໄດ້ເກີດເລື່ອງໃຫຍ່ຂຶ້ນແລ້ວ, ເພາະພໍ່ຂອງເຂົາອາການໜັກມາກ. ເອົາທັງໂບກໍຍັງບອກວ່າຢາກຈະແຈ້ງເອໃຫ້ໄດ້, ຈຶ່ງຕ້ອງລົບ ລົບກວນໃຫ້ເອໄປກັບເຂົາໃນຕອນນີ້ເລີຍ. ແຕ່ຖ້າແມ່ຂອງເອຍັງບໍ່ຕອບຕົກລົງ, ອາທິຕະກໍໄດ້ຄວາມມືເອເອົາໄວ້ ແລະ ລີບວິ່ງພາເອກັບໄປທີ່ບ້ານຂອງເຂົາ. ເພາະພວກເຂົາມາເຖິງຂໍ້ນັ້ນ, ອາການຂອງໂບກໍເລີ່ມແຍ່ມາກແລ້ວ, ບໍ່ຫາຍໃຈເອົາເຮັດເຮເອົາເຮທົ່ມໄປທັງຕົວ. ໃນສິ່ງທີ່ນິສາໄດ້ເຫັນໃນຫ້ອງນັ້ນ, ມັນກໍທຳໃຫ້ເອນາເຖິງກັບຊັອກ ແລະ ບູດອະລາຍບໍ່ອອກ ເມື່ອເອສັງເກດເຫັນທີ່ຫົວຂອງໂບເໝືອນມີໜອນ ຫຼື ຕົວອະລາຍອື່ນຕໍ່ຍາວອອກໄປ ແລະ ເຫຼືອຢູ່ທົ່ວຫ້ອງ. ມາກິຕະຈຶ່ງໄດ້ບອກເອວ່ານັ້ນກໍແມ່ນສ່ວນກະໂຫຼກຂອງບັນພະບຸດຂອງເຂົາເອງ. ສິ່ງທີ່ຫົວທີ່ຢູ່ເໜືອໂບຂອງເຂົາກໍຄືປາຫຼາດ, ຕໍ່ຂຶ້ນໄປອີກກໍເປັນຫົວຂອງຢາ, ເນື່ອງຂຶ້ນໄປກໍເປັນຂອງຢາທວດຮູທວດ ແລະ ບີບີນ້ອງໆຂອງເຂົາ, ຢາອອກໄປກໍເປັນຫົວຂອງບັນພະບຸດລຸ້ນກ່ອນນັ້ນ. ສິ່ງທີ່ສະໝອງຂອງພວກເຂົາໄດ້ຕໍ່ເຊື່ອມເຂົ້າດ້ວຍກັນ ແລະ ກໍເຊື່ອມຕໍ່ກັນເປັນສາຍແບບນີ້, ໂບກໍເລີ່ມສາມາດແບ່ງຄວາມທົດລອງຮ່ວມກັນໄດ້. ໃນຂະບວນທີ່ເຂົາກຳລັງອະທິບາຍ, ໂບກໍໄດ້ຮ້ອງບອກກັບເຂົາວ່າ ໂບຈະບໍ່ສາມາດແລ້ວ, ເຫຼືອເວລາອີກໄມ່ນານ ແລະ ບອກໃຫ້ເຂົານັ້ນລີບທໍທໍຂອງເຂົາໃຫ້ເສັງສິດໆ ເພາະພວກເຂົາຈະຕ້ອງໜີທະຍະສືບໄປ. ຊຶ່ງມາຄິຕະກໍບອກວ່າເຂົາເຂົ້າໃຈ ແລະ ເພື່ອຈະໄດ້ເປັນສ່ວນໜຶ່ງຂອງບັນພະບຸດບາງໃນຂະບວນທີ່ເອົາສິ່ງທີ່ສະໝອງທີ່ໄດ້ເກີດກັບພາບທີ່ໜ້າກະດຽວ, ເຂົາກໍເລີ່ມຈະຈຳອະລາຍບາງຢ່າງໄດ້ແລ້ວ. ວ່າມາຄິຕະໄດ້ຍິນແບບນັ້ນ, ເຂົາກໍໄດ້ຫັນໜ້າໄປຫາເອ ພໍມາຖືກຖາມວ່າ ຖ້າເອຈຳອະລາຍບາງຢ່າງໄດ້ແລ້ວ, ເສດວ່າເອກໍຈຳໄດ້ແລ້ວບໍ? ທີ່ເຮັດກັບກັນຈະແຕ່ງງານກັນ, ເອົາບໍ່ຕ້ອງກະດຽວ, ນັ້ນກໍເປັນສ່ວນສິດໆຂອງເຂົາອອກມາກໍພອດຕະລູດຂອງເຂົາໃນຕອນນີ້ ແລະ ຖ້າເຂົາບໍ່ມີທະຍາດ, ກຸນຕະລູດຂອງເຂົາກໍຕ້ອງສູນຫາຍໄປແນ່ແລ້ວ ແລະ ຄວາມທົດລອງທີ່ສືບຕໍ່ກັນມາລຸ້ນຕໍ່ລຸ້ນກໍຈະຕ້ອງຫາຍໄປຕະລູດກັນອີກດ້ວຍ, ສິ່ງທີ່ເຂົາກໍຈະບໍ່ຍອມໃຫ້ມັນເກີດຂຶ້ນ. ປັນສິບໄດ້ເຫັນສະພາບຂອງໂບ ແລະ ຮັບຮູ້ເລື່ອງລາຍທັງໝົດຂອງມາຄິຕະ ແລະ ເອກໍໄດ້ບອກກັບເຂົາວ່າ ເອນັ້ນແຕ່ງງານກັບເຂົາບໍ່ໄດ້ ແລະ ໄດ້ພະຍາຍາມວິ່ງໜີໃນຂະບວນດຽວກັນ ເພາະໂບ ແລະ ຫົວບັນພະບຸດທີ່ຕໍ່ກັນຍາວເອັດໄດ້ຍິນແບບນັ້ນ, ມັນກໍເລີ່ມຂະຫຍົບ ແລະ ສັ່ນໄຫວໄປທົ່ວ ເພາະກະດຽວວ່າບໍ່ມີທະຍາດສືບຕະລູດຕໍ່. ໃນອີກດ້ານໜຶ່ງ, ສັດທີ່ແລ່ນດ້ວຍຕາຕົກໃຈໄດ້ມາ ແລະ ເຫັນຫົວຂອງບັນພະບຸລຸດທີ່ຍາວອອກໄປຂ້າງນອກຈົນກວ່າຕະນະຈິດຮ້ອງໄຫ້ດ້ວຍຄວາມຢ້ານ. ມາເຕເທີ ຜູ້ທີ່ຕິດຕາມນາງອອກໄປ ບອກນາງວ່າລາວບໍ່ມີເວລາ ແລະ ບໍ່ສາມາດປ່ອຍໃຫ້ນາງໄປ, ແຕ່ໃນຂະນະທີ່ລາວຄິດຈະຈັບນາງ, ລາວຮູ້ສຶກເຈັບຫົວທັນທີ ແລະ ເລືອດກໍຢຸດອອກຈາກຫົວ. ລາວຈະຫັນມາ ແລະ ພະຍາຍາມສະໜັບສະໜູນຕົນເອງເຂົ້າໄປໃນຫ້ອງຂອງໂປໂລ. ແລະ ທັນທີທັນໃດຫົວໜ້າທີ່ຍາວທີ່ສຸດຂອງບັນພະບຸລຸດໄດ້ຫັນ ແລະ ຕິດຕາມລາວຢ່າງໄວວາ. ບຸກຄະລິກກະພາບຂອງລາວບໍ່ເປັນປົກກະຕິ, ນາງຈັບຕົວມັນເອງໃນເວລາ ແລະ ເມື່ອນາງຍ່າງກັບຄືນເພື່ອເບິ່ງສິ່ງທີ່ເກີດຂຶ້ນຢູ່ໃນຫ້ອງນັ້ນ, ມັນໄດ້ຖືກພົບເຫັນວ່າໃນປັດຈຸບັນງູຂອງພໍ່ຂອງນາງໄດ້ແຕກອອກຢູ່ຂ້າງ. ຮູບພາບສະແດງໃຫ້ເຫັນມະຫິດາຈັບວັດຂອງນາງດ້ວຍມືຂອງນາງ, ແຕ່ເມື່ອນາງເບິ່ງໃກ້ຊິດ, ນາງໄດ້ເຫັນຫົວຂອງລາວໃນປັດຈຸບັນບັນພະບຸລຸດທີ່ຍືດອອກ. ປາຣີເຫັນມັນ ແລະ ນາງຮ້ອງຂຶ້ນຄືກັບຄົນບ້າ ແລະ ໃນເວລານັ້ນສຽງຂອງບັນພະບຸລຸດພະຍາຍາມບອກນາງໃຫ້ຈັບມັນ, ເພາະຖ້າຫາກວ່າຂ້າພະເຈົ້າປ່ອຍໃຫ້ທ່ານໄປ, ຂ້າພະເຈົ້າຈະຊອກຫາຜູ້ອື່ນບໍ່ໄດ້ອີກແລ້ວ. ແລະ ມາຄິດຕະກໍໄດ້ບອກກັບບັນພະບຸດວ່າເຂົ້າໃຈດີ ແລະ ບອກໃຫ້ພວກທ່ານທັງຫຼາຍງຽບໆກັນກ່ອນ. ແຖມຍັງບອກວ່າ ຖ້າຫາກເຂົາຮູ້ວ່າໂບຈະຕາຍໄວແບບນີ້, ເຂົາກໍຄົງລົງມືໄປນານແລ້ວ. ວິທະຍາສາດທີ່ໄດ້ຍິນແບບນັ້ນ, ເອຈຶ່ງລີບວິ່ງໜີອອກມາໃນທັນທີ. ແຕ່ທວ່າມິຊິຕະກໍໄດ້ໄລ່ຕາມເອມາຕິດໆ. ດ້ວຍລັກສະນະການເຄື່ອນທີ່ອອກມານັ້ນ ເປັນເໝືອກຕະຂາບຕົວໃຫຍ່ຢ່າງໜ້າກະດຽວ. ດວງຕາຂອງເຂົາເຕັມໄປດ້ວຍເສັ້ນເລືອດຝ້ອຍ, ພໍມັດກັບຕະໂກນເລີ່ມລິສາບໍ່ຮີບຈົບ ຈົນລິສາກຣີດຮ້ອງ ທັນກ່ອນທີ່ເອຈະລົງຕົວລົງກັບພື້ນ ແລະ ເມື່ອເທີກລົດຈົນເຖິງຂີດສຸດ ຈຶ່ງທຳໃຫ້ເອນັ້ນສະຕິຂາດ ແລະ ກາຍເປັນຄົນບ້າໄປແລ້ວ. ແລະ ສຽງຂອງບັນພະບຸດກໍໄດ້ດັງຂຶ້ນ ຊົມວ່າເຈົ້າສາວຂອງມາຄິຕະນັ້ນສວຍ, ເພີ່ມຄັ້ງນີ້ກໍຈະຈັດພິທີແຕ່ງງານໃຫ້ທັງສອງໄດ້ແລ້ວ. ເທັນນີ້ຕະລູດມາຄິຕະກໍຈະຢູ່ລອດສືບຕໍ່ໄປ. ນະຄອນສັດມາແລ້ວ. ບາງເລື່ອງມາຄະທັງມາໂກຕົວຕື່ນເຕັ້ນທີ່ໄດ້ຮູ້ວ່າ ໃນບ້ານທີ່ກັນດານທີ່ເຂົາອາໄສຢູ່ນັ້ນ ຈູ່ໆຈະມີລະຄອນສັດມາເສດ. ຄະທັງເຂົາກຳລັງວິ່ງໄປຍັງລະຄອນສັດດັ່ງກ່າວ ເພື່ອເຂົ້າໄປຮັບຊົມການແສງດ້ານໃນ. ແລ້ວຄະນະລະຄອນສັດປ່າປິລຸສກໍໄດ້ເປີດການແສງ. ຫົວໜ້າຄະນະໄດ້ທຳການເປີດຕົວຢ່າງຍິ່ງໃຫຍ່ ແລະ ພູມໃຈນຳສະເຫຼີຍການແສງໂຊທີ່ເລື່ອງຊື່. ໂຊທີ່ແລກເລີ່ມຕົ້ນດ້ວຍຕົວລັອກແສນສຸດທີ່ເດີນບົນລູກບອນອອກມາສາມຄົນ, ສ້າງຄວາມສຸກສານໃຫ້ກັບຜູ້ຊົມຢ່າງຫຼາຍ. ແຕ່ແລ້ວຢູ່ດີໆກໍມີໜຶ່ງໃນຕົວລັອກເສຍຫຼັກພລັດຕົກລົງມາຈາກລູກບອນ ໂດຍຜູ້ຊົມມັນຄິດວ່ານັ້ນກໍເປັນການເສັ້ນ ແລະ ຂຳຂັນໄປກັບເຫດການດັ່ງກ່າວ ກ່ອນທີ່ຫົວໜ້າຄະນະຈະເລີກໃຫ້ພວກເຂົາກັບເຂົ້າໄປຫຼັງສາກ ແລະ ຕາມມາດ້ວຍການເສັ້ນໂຊທີສອງ ນັ້ນກໍແມ່ນການເສັ້ນໄຕ່ເຊືອກຂອງສາວນ້ອຍເລລະທີ່ຢູ່ເນື່ອງສູງຂຶ້ນໄປ ພ້ອມມາໂກຕົວໄດ້ເຫັນເອກໍຈຳເອໄດ້ວ່າ ເມື່ອວັນກ່ອນເຂົາໄດ້ຈອດເອທີ່ສວນສາທາລະນະໃນລະແວກບ້ານ ຕອນທີ່ໄດ້ຍິນວ່າຈະມີລະຄອນສັດມາທີ່ເມືອງນີ້. ໃນລະຫວ່າງການແສງນັ້ນ ມາໂກຕົວກໍຄິດແຕ່ວ່າເອນັ້ນມາຈາກໃສກັນ, ແຕ່ເພາະວ່າມີເອຢູ່ນະຄອນສັດ ຈຶ່ງໄດ້ໜ້າດູຂຶ້ນໜັດຕາ. ອີກທັງເອກໍຍັງແສງໂຊດີ ແລະ ສະຫງ່າງາມຈົນຜູ້ຊົມຕ່າງພາກັນປົບມືໃຫ້ກັບເອ. ແຕ່ຜິດກັບການແສງໂຊຖັດມາທີ່ເປັນການໄຕ່ເຊືອກພໍກັນເຖິງສາມຄົນ ໂດຍດ້ານລະບານນັ້ນບໍ່ມີອະໄພທີ່ຊ່ວຍປ້ອງກັນເມື່ອຕົກລົງໄປເລີຍ ແລະ ເລື່ອງທີ່ບໍ່ຄາດຝັນກໍໄດ້ເກີດຂຶ້ນເມື່ອຄົນແຕ່ເຊືອກຄົນແລກພລາດທ່າ ຈຶ່ງເຮັດໃຫ້ພວກເຂົາທັງໝົດນັ້ນຫຼົດລົງໄປຍັງດ້ານລະບານຈົນເສຍຊີວິດ. ເຖິງແບບນັ້ນ, ຫົວໜ້າຄະນະທີ່ທຳເປັນເໝືອນກັບເຫດການນັ້ນເປັນການເສັ້ນ ແລະ ໃຫ້ສາມຕົວລັອກທີ່ຍັງລໍທໍຢູ່ໄປນຳສົບພວກເຂົາກັບເຂົ້າມາ ແລະ ທຳການເສັ້ນຕໍ່ຢ່າງໜ້າຕາເສຍ. ແຕ່ໃນຈັງຫວະນັ້ນ, ນາງໂກຕົວກໍສັງເກດເຫັນວ່າ ເລລະເອງກໍກຳລັງຫັນຫຼັງຫຼັບຕາ ເໝືອນກັບວ່າເອບໍ່ຢາກຈະຮັບຮູ້ເລື່ອງອະໄພໃດ. ຈົນການເສັ້ນຖັດມາແມ່ນການເສັ້ນປາຍມີດຂອງໂຈ, ສິ່ງທີ່ເສັ້ນນັ້ນເປັນໄປຢ່າງລາບລື່ນ ແລະ ໜ້າຫວາດເສຍ. ແລະ ໂຈກໍໄດ້ຫັນໄປພູດກັບຫົວໜ້າຄະນະວ່າ ການເສັ້ນຂອງເຂົາກໍເດັ່ນທີ່ສຸດໃນຄະນະ ແລະ ດັ່ງນັ້ນສາວນ້ອຍເລລະຈະຕ້ອງເປັນຂອງເຂົາ, ແຕ່ຫົວໜ້າຄະນະກັບມອງວ່າມັນກໍຍັງຄົງທຳມະດາຢູ່, ແຖມຍັງບອກໃຫ້ເຂົາເສັ້ນຕໍ່ເພາະວ່າຍັງເຫຼືອມີດຢູ່ອີກ. ແຕ່ເມື່ອໂຈເລີ່ມທຳການເສັ້ນຕໍ່, ຈູ່ໂຈມມີດຂອງເຂົາກໍປາໃຫ້ຄະລາປາ, ແຕ່ມັນດັນໄປປັກຢູ່ທີ່ສາແທນ. ມັນຈຶ່ງເຮັດໃຫ້ເຂົາຮູ້ສຶກແປກໃຈກັບຕົວເອງ ວ່າເທົ່າໃດເຂົາເຖິງພລາດໄດ້, ແຕ່ທັງທີ່ເຂົາຝຶກມາບໍ່ຮູ້ຕັ້ງກີ່ລອບ. ອີກທັງມີດເຫຼັ້ມຕໍ່ໄປ ເຂົາກໍຍັງປາໄປປັກທີ່ໜ້າອົກຂອງເພື່ອນຮ່ວມຄະນະອີກຈົນເສວິນໃນທັນທີ. ສະພາບເຫດການນັ້ນມັນກໍເປັນເລື່ອງຈິງ, ແຕ່ຫົວໜ້າຄະນະກໍທຳເປັນວ່າມັນເປັນການເສັ້ນອີກຄັ້ງ ແລະ ໃຫ້ພວກຕົວລັອກນັ້ນລາກສົບນັ້ນກັບເຂົ້າໄປ ແລະ ບອກກັບໂຊພາມີດວ່າການເສັ້ນຂອງເຂົານັ້ນຈົບລົງແລ້ວ. ແຕ່ໂຈເອງກໍຍັງບໍ່ຍອມແພ້ ແລະ ບອກກັບທ່ານຜູ້ຊົມວ່າ ເຂົານັ້ນມີການເສັ້ນອັນແສນພິເສດທີ່ໜ້າຕື່ນເຕັ້ນໃຫ້ດູ, ໂດຍເຂົາໄດ້ນອນຫງາຍລົງກັບພື້ນ ແຕ່ຕາມມີດຂຶ້ນໄປ ໃຫ້ມັນຕົກລົງມາປັກຂ້າງໆລ່າງຂອງເຂົາ, ສິ່ງທີ່ໃນມີດເຫຼັ້ມແລກມັນກໍຕົກລົງມາປັກຂ້າງໆຕົວເຂົາຢ່າງໜ້າຫວາດເສຍ. ແຕ່ທວ່າກັບມີດເຫຼັ້ມທີສອງ ມັນກໍບໍ່ໄດ້ເປັນໄປຕາມທີ່ເຂົາຄິດ, ເມື່ອມັນແລ່ນອອກມາປັກທີ່ອົກເຂົາກໍຢ່າງຈັງ ຈົນເຂົານັ້ນເສຍຊີວິດຕາມເພື່ອນໆໄປອີກຫຼາຍ. ແລະ ກໍເໝືອນເດີມ, ຫົວໜ້າຄະນະກໍຍັງທຳເປັນເຊໆ ແລະ ໃຫ້ຕົວລັອກເກັບສົບໄປ, ພໍກັບນຳສະເຫຼີຍຂອງການພໍດິນໄຟຂອງຊາຍກຳຍຳດຣາກອນທັດເດີ ແລະ ການແສງກໍເກີດຜິດພາດຊ້ຳຂຶ້ນອີກ ເມື່ອໄຟໄດ້ລາມລຸກໃຫ້ນິກແສງ ຈົນເຂົາຕ້ອງຮ້ອງຂຶ້ນດ້ວຍຄວາມເຈັບປວດ. ຂະນະນັ້ນ ມາໂກຕົວທີ່ນັ່ງດູຢູ່ກໍຮູ້ສຶກວ່າການແສງນັ້ນມັນຊັກຈະເລີ່ມດູແປກໆ, ແຖມການໂຊດຣວດນຸດຖັດມາກໍເກີດຜິດພາດ ຈົນຄົນໃນປືນໃຫຍ່ນັ້ນໂດນໄຟຄລອກຕາຍ. ຕໍ່ມາການແສງນັກສຶກສາລ້ານ, ນັກແສງກໍໂດນຊິນໂຕຂຽມສາບບໍ່ເຫຼືອຊິ້ນດີ, ມັນຈຶ່ງເຮັດໃຫ້ຜູ້ຊົມທຸກຄົນຕ່າງອຶ້ງ ແລະ ຮູ້ສຶກເສົ້າກັບພາບທີ່ໄດ້ເຫັນ ແລະ ເກີດຂໍ້ສົງໄສທີ່ວ່ານັ້ນມັນເປັນເລື່ອງຈິງ ຫຼື ແຄ່ການແສງກັນແນ່, ເພາະມັນດູສົມຈິງເອມອັກມາກ. ຈົນກະທັ່ງມາເຖິງໂຊສຸດທ້າຍ ທີ່ເປັນການໂຊລະລາງານສາວນ້ອຍເລລະ ແລະ ມາຣິໂອ ຊາຍໜຸ່ມຮູບງາມແຫ່ງປາດິຣູໂຊ, ໂດຍເຂົາຈະຕ້ອງແສງການໂຫນກາງອາກາດ. ແຕ່ທວ່າວັນທີ່ເຂົາຈະເລີ່ມການແສງ, ເລລະທີ່ຫັນຫຼັງຫຼັບຕາຢູ່ຕະຫຼອດເວລາ, ເອກໍໄດ້ຫັນມາຕະໂກນຫ້າມບໍ່ໃຫ້ມາຣິໂອທຳການແສງໂດຍເດັດຂາດ, ໂດຍເອບອກວ່າເຂົານັ້ນຖືກຫົວໜ້າຄະນະຫຼອກ, ເພາະຫົວໜ້ານັ້ນບໍ່ແມ່ນມະນຸດ, ຫົວໜ້ານັ້ນເປັນປີສາດ ຫຼື ຍົມທູດທີ່ສະໜຸກໄປກັບການຄິດຄົ້ນ ແລະ ສະສົມດວງວິນຍານ, ອີກທັງກໍຍັງມາຫຼອກໃຊ້ເອ ເພາະເປັນແບບນັ້ນ ຖ້າມາຣິໂອທຳການແສງ ເຂົາກໍຈະຕາຍແນ່ໆ. ຈະພະຍາຍາມຫໍຂໍ້ໄອອິນວນເຂົາວ່າຈະໄດ້ທຳການແສງ ເພາະທັງຄູ່ນັ້ນກຳລັງມີໃຈໃຫ້ກັນຢູ່. ແຕ່ມາຣິໂອກໍໄດ້ບອກກັບເອບວ່າ ເຂົານັ້ນແສງບໍ່ພາດຫຼອກ, ເຂົາຈະແສງໂຊນີ້ໃຫ້ງາມ ແລະ ຈະເປັນດາວເດັ່ນຂອງຄະນະ ເພື່ອຈະໄດ້ແຕ່ງງານກັບເອບ. ເມື່ອລາເລຍຫ້າມເຂົາເອົາໄວ້ບໍ່ໄດ້ ຈົນມາຣິໂອເລີ່ມການແສງ ແລະ ທັນໃດນັ້ນເອງ ຈູ່ໆເຊືອກທີ່ເຂົາທຳການແສງກໍໄດ້ຂາດ ທຳໃຫ້ຮ່າງຂອງມາຣິໂອລົງໄປກະແທກກັບພື້ນຕໍ່ໜ້າຕໍ່ຕາຂອງເອ ແລະ ຫົວໜ້າຄະນະ. ພໍຫົວໜ້າຄະນະໄດ້ເຮັດແບບນັ້ນ, ເຂົາກໍຫັນກັບຜູ້ຊົມໄດ້ທຳທີເປັນຫໍໄຫ້ ພໍກັບບອກກັບຜູ້ຊົມວ່າ ໃນຕອນນີ້ຄະນະລະຄອນສັດຄັບມີລຸ້ນຂອງເຂົາຈະລົ້ມລະລາຍແລ້ວ ເນື່ອງຈາກລູກຄະນະຝີມືຍິ້ມຕ່າງປະສົບອຸ ອຸບັດຕິເຫດຕາຍພໍກັນທັງໝົດ, ທີ່ເຫຼືອກໍມີແຕ່ຕົວຫຼອກຫຼາຍຂາ ແລະ ຖ້າແຄ້ນເຈົ້າຂອງຄະນະ ແລະ ກໍສາວນ້ອຍເລຍລາທີ່ແສນບອບບາງ. ແລະ ຫົວໜ້າຊຸດນີ້ຜູ້ເຊີນຊວນໃຫ້ຜູ້ຊົມທີ່ສົນໃຈເຂົ້າຮ່ວມກັບເຂົາ, ໂດຍຖ້າຫາກໃຜກໍຕາມທີ່ມີຄວາມສາມາດຈົນເປັນດາວເດັ່ນຂອງຄະນະໄດ້ ແລະ ເມື່ອເປັນດາວເດັ່ນໄດ້ແລ້ວ, ຄົນຄົນນັ້ນກໍຈະໄດ້ແຕ່ງງານກັບສາວນ້ອຍເລຍລາ. ເຊິ່ງໃນຄະວັນນັ້ນ, ລາລີທີ່ທຳອະໄພບໍ່ໄດ້, ເອຈຶ່ງໄດ້ນັ່ງຫໍໄຫ້ເສຍໃຈທີ່ເອຕ້ອງການມາເປັນເຄື່ອງມືໃຫ້ກັບຫົວໜ້າຄະນະຫາຄົນເຂົ້າມາຕາຍອີກ ແລະ ຂໍ້ແນະນຳທີ່ຈະໄດ້ແຕ່ງງານກັບລາລີນັ້ນ, ມັນກໍເຮັດໃຫ້ຜູ້ຊົມບໍ່ນ້ອຍຕ່າງພາກັນສົນໃຈ ແລະ ຢາກຈະເຂົ້າຮ່ວມເພື່ອຫວັງຈະໄດ້ແຕ່ງງານກັບເລຍລາ ໂດຍບໍ່ຮູ້ເລື່ອງໃດເລີຍວ່ານັ້ນເປັນແຄ່ກັບດັກຂອງຫົວໜ້າຄະນະ. ແລະ ໃນຈັງຫວະທີ່ຫົວໜ້າຄະນະກຳລັງຂໍຄວາມເຫັນໃຈກັບຜູ້ຊົມຢູ່, ກໍມີຕົວຫຼອກຄົນໜຶ່ງ ແຕ່ອາໄສຈັງຫວະນັ້ນເຂົ້າໄປເລີ່ມລາລຽດ ໂດຍບອກວ່າໃຫ້ເອນັ້ນລີບໜີໄປພໍກັບເຂົາຊາບໃນຕອນນີ້. ແຕ່ທວ່າຫົວໜ້າຄະນະທີ່ເປັນປີສາດກໍຮູ້ທັນ, ຈຶ່ງເຮັດໃຫ້ມີດທີ່ປັກຢູ່ທີ່ສາຫຼົ່ນລົງມາປັກທີ່ກາງອົກຕົວຫຼອກຄົນນັ້ນຕາຍຕາມກັນໄປອີກ. ແຕ່ງານມັນກໍບໍ່ໄດ້ທຳໃຫ້ສາຍຕາທີ່ເປັນປະກາຍຂອງມາໂກຕົວທີ່ກຳລັງຈ້ອງມອງລາເລຍຢູ່ນັ້ນປ່ອນໄປເລີຍ. ດູເຫັນກັບວ່າເຂົາເອງກໍຈະເຂົ້າຮ່ວມກັບຄະນະເພື່ອຫວັງຈະໄດ້ແຕ່ງງານກັບເອ ແລະ ພາບກໍຕັດມາຢ່າງໃບໜ້າທີ່ຍິ້ມແຍ້ມຂອງຫົວໜ້າຄະນະທີ່ກຳລັງຖາມທ່ານຜູ້ຊົມວ່າ ຄຸນເອງກໍສົນໃຈທີ່ຈະເຂົ້າຮ່ວມບໍ່?